ມ່ວງໂລນີ້ພີ່ນ້ອງເອີຍ ໝາກມ່ວງໃຫຍ່ເດ້ ໝາກມ່ວງຂອງນ້ອງໄມ້ນີ້. ນີ້ ດ່າງຕຽມທາຢູ່ເນາະ ຂອງນ້ອງໄມ້ນີ້ເປັນໝາກມ່ວງໂຕນ ໝາກມ່ວງໃຫຍ່ເນາະ ອັນທີ່ເພິ່ນຂາຍໝາກເດືອງໆໃຫຍ່ໆນຳຕະຫຼາດນະເນາະ. ໂດຍ. ແຕ່ວ່າກົກຍັງນ້ອຍຢູ່ນີ້ພີ່ນ້ອງເອີຍ ງາມເນາະ. ໂດຍ. ກົກມັນຊິບໍ່ໃຫຍ່ເດີລູກເດີ. ໂດຍ. ແຕ່ວ່າມັນຊິປະມານສ່ຳກົກກ້ວຍນີ້ກໍເປັນໝາກແລ້ວເນາະ. ໂດຍ. ລອງເບິ່ງເນາະ ເອົາໃຫ້ນ້ອງເພິ່ນປູກເອງໄດ້ພີ່ນ້ອງເອີຍເນາະ. ອັນນີ້ເປັນໝາກມ່ວງແອັບເປິ້ນເນາະ ມ່ວງແອັບເປິ້ນສ່ຳໝາກມົນໆຄືຫົວນ້ອງເພິ່ນນີ້ແຫຼະ. ໂດຍ. ເນາະ ໃຫ້ນ້ອງເພິ່ນປູກໂຕນີ້ ໄດ້ແລ້ວນີ້ກໍນ້ອງເອີຍ ມີແຕ່ແກະອັນນີ້ອອກບາດນີ້ ເອົາເກາະນີ້ໂຈມບໍ່? ໂດຍ. ປຶບ ເອົາຂຶ້ນອີກລູກຫຼ້າ ເອົາສະຂີ້ດິນມັນລົງອີກກ່ອນ ຍໍຂຶ້ນກ່ອນ ຍໍຂຶ້ນ ເອົາເກາະ ເອົາເກາະເວີຍ ຍໍຂຶ້ນກ່ອນ ເອົາຮ່ວມແຮງຮ່ວມໃຈກັນດີໆ ສະຂີ້ດິນລົງກ່ອນບາດ ແກະອີກລູກຫຼ້າ ແກະເລີຍ ໂຕນີ້ຂອງນ້ອງໄມ້ເນາະ ບາດມັນໃຫຍ່ ຢ່າລືມເກັບມາຝາກລະບ່າວນີ້ເດີ. ໂດຍ. ຄືຊິເປັນໝາກຫຼາຍຢູ່ດອກ ເພາະວ່າເພິ່ນຊ່ອຍກັນແຮງ. ເປັນໄມ້ເນາະ. ເປັນໝາກເປັນໃນ ເປັນໝາກ ອັນມື້ນີ້ວັນສຸກເນາະ. ວັນສຸກ. ວັນສຸກ ໂອ້ ວັນສຸກນີ້ດີເດ້ພີ່ນ້ອງເອີຍ ກົກໝາກ ໝາກສຸກງິ່ງ ຕົ້ນໄດ້ແລ້ວຫັ້ນເລີຍ ສະຂີ້ດິນລົງເລີຍບາດນີ້. ໂອ້ຍ ຫຸ້ມ ຈັບ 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 ພາກັນຈັບຕົ້ນມັນ ມັນຈັ່ງເປັນໝາກ. ເອົາ ຍົງ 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 ຍົງຄືຫຍັງອ້າຍ? ຈັບ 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 ໂອ້ ຍົງ ຍົງນີ້ຈັບເດີພີ່ນ້ອງເດີເນາະ. ໂດຍ. ຍົງ ຍົງ ເອົາຍົງ ເອົາຍົງ ຍົງ ຍົງ ຈັບ ຈັບ ໝາກລິ້ນຈີ່ ໂອ້ ກົກນ້ອຍໆກໍເປັນໝາກອັນນີ້ລູກ. ໂດຍ. ເພື່ອປູກເປັນແທ້ອັນນີ້ ທາງເຮັດແທ້ອັນນີ້ເນາະ ແລ່ນ ປາດ ນີ້ລະປຸດໆເດ້. ເຈົ້າອັນຫາມາເອງບໍ່ລູກອັນນີ້ເນາະ? ຫາເອງ. ອຸ້ຍ ແມ່ໄຂ່ໄດ໋ນີ້ເນາະ. ພີ່ນ້ອງເອີຍເນາະ ຕັດພາບມາບັດທີນີ້ເນາະ ກະບັນຍາກາດຝົນຍ້ອຍລົງມາເມື່ອກີ້ນີ້ພີ່ນ້ອງເອີຍເນາະ. ທາງນ້ອງນ້ຳເພິ່ນພາກັນໄປດຳນາຊ່ອຍນ້ອງຫຼ້ານ້ອຍເບິດແລ້ວພີ່ນ້ອງເອີຍເນາະ. ທາງພວກເຮົາກໍເລີຍພາກັນມາບຸກດິນດອນຕອນຫຍ້າຂອງນ້ອງໄມ້ນ້ອງທາຍຄືເກົ່າພີ່ນ້ອງເອີຍເນາະ. ເອົາເນາະ ຊິພານ້ອງເພິ່ນມາປູກຜົນລະໄມ້ບາດນີ້ພີ່ນ້ອງເອີຍເນາະ ປູກເບ້ຍໄມ້ກິນໝາກເນາະ ຊື້ໝາກໄມ້ໝາກຕອກມາໃຫ້ເພິ່ນກິນມື້ໜຶ່ງສອງມື້ກໍເບິດພີ່ນ້ອງເອີຍເນາະ. ມີແຕ່ຊິສະໜັບສະໜູນຊື້ຊ່ອຍນ້ອງເພິ່ນແບບເປັນເບ້ຍໄມ້ເນາະ ມັນຈັ່ງໄດ້ກິນນານ ກິນໄລຍະຍາວພີ່ນ້ອງເອີຍ ໄດ້ຊົນຮົ່ມຊົນເງົານຳເນາະ. ເອົາ ກ່ອນຊິເຂົ້າເບິ່ງເຂົ້າຊົມຄລິບນີ້ ກາບທັກທາຍສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນກັນເບິດສູ່ຄູ່ສູ່ຄົນເນາະ. ເອົາ ພໍ້ກັນກັບບ່າວຈັນພີ່ນ້ອງເອີຍ ໃນຊ່ອງບ່າວຈັນ Channel ຄືເກົ່າເນາະ ມື້ນີ້ເນາະ. ພໍ້ກັນມື້ນີ້ທາງບ່າວຈັນກະຊິພານ້ອງໆເພິ່ນມາປູກເນາະ ກະແນະນຳໃຫ້ນ້ອງເພິ່ນປູກຢູ່ຫຼັງບ້ານ ເພາະວ່າເຮືອນນ້ອງເພິ່ນກໍບໍ່ໄດ້ເອົາເຂົ້າຮອດແດນປານນັ້ນເນາະພີ່ນ້ອງເນາະ ຊິຍັບໆອອກມາພີ້. ຖ້າປູກເຮືອນປູກຊານນ້ອງເພິ່ນກໍໃຫ້ຢູ່ລະຫວ່າງກາງເນາະ. ຕົ້ນໄມ້ກໍຊິປູກຕາມລອບໆຮິມເຮືອນຫຼັງບ້ານວ່າຊັ້ນຊະເນາະ ເປັນຕົ້ນໃຫ້ມັນຮົ່ມ ເພາະວ່າຕົ້ນໄມ້ທີ່ວ່າຈັນເອົາມານີ້ເປັນຕົ້ນໄມ້ເພາະກິ່ງ ມັນລຳຕົ້ນບໍ່ໃຫຍ່ເນາະ ແລ້ວກະຕ່ຳ ແຕ່ວ່າເປັນໝາກວ່າຊັ້ນຊະພີ່ນ້ອງເອີຍເນາະ. ກະໃຫ້ເພີ່ມຄວາມຮົ່ມເງົາໃຫ້ເຮືອນຊານໄດ້ຊົນໄດ້ເຊົາໃນພາຍພາກໜ້າພີ່ນ້ອງເອີຍເນາະ. ເອົາ ເຂົ້າມາເບິ່ງມາຊົມນຳກັນພີ່ນ້ອງເອີຍ. ຂອບມຸກຂອບໃຈຫຼາຍໆເດີ ທີ່ຕິດຕາມເບິ່ງຊົມຄລິບຂອງບ່າວຈັນເນາະ ໂດຍຕະຫຼອດມາເນາະ. ຂອບພະຄຸນຫຼາຍໆພີ່ນ້ອງເອີຍ ຂໍໃຫ້ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ. ຂອບມຸກຂອບໃຈຫຼາຍໆເດີພີ່ນ້ອງເອີຍເນາະ. ປັບ ມາພີ່ນ້ອງເອີຍເນາະ ກະພີ້ ທາງນ້ອງທາຍເພິ່ນທາງນີ້ພີ່ນ້ອງເອີຍ ກຳລັງຂຸດໄງ່ຢູ່ເນາະ. ຊິປູກຕົ້ນຫຍັງລູກຫຼ້າຢູ່ນີ້? ຕົ້ນໝາກມ່ວງ. ຕົ້ນໝາກມ່ວງບໍ່? ໂດຍ. ເອົາ ສະບາຍດີປ້າລຸງກ່ອນ. ສະບາຍດີ. ສະບາຍດີເດີເນາະ. ອັນນີ້ຂອງເຈົ້າໂຕນີ້ເນາະ? ໂດຍ. ໂອ້ ເພິ່ນປູກໄດ້ປູກເອົາໄດ້ພີ່ນ້ອງເອີຍເນາະ. ອັນນີ້ຂອງນ້ອງທາຍເດີ. ເນາະ. ແລ້ວເຈົ້າເອົາຕົ້ນໄມ້ມັນມາບາດນີ້ພີ່ນ້ອງເອີຍ ດຽວຈື່ເດີເນາະ. ຊິໃຫຍ່ບໍ່ພີ່ນ້ອງເອີຍ ຫຼືວ່າຊິເປັນແນວໃດກໍວັດດວງເອົາເດີເນາະ. ວັດດວງເອົາ. ຄືນີ້ຂອງນ້ອງທາຍພີ່ນ້ອງເອີຍ ຈື່ໄວ້ ຢູ່ແຈມຸມໃກ້ອັນວ່າຫ້ອງນ້ຳ ນ້ອງນ້ຳເນາະ ເປັນດັກແດນກໍແມ່ນ ຮົ້ວໂຕນີ້ພີ່ນ້ອງເອີຍເນາະ. ມາເບິ່ງທາງນີ້ບາດນີ້ພີ່ນ້ອງເອີຍ ທາງນ້ອງທາຍໂຕນີ້ເນາະ ນ້ອງໄມ້ໂຕນີ້ ໂດຍ ຊື່ເພິ່ນ. ສະບາຍດີເນາະ. ສະບາຍດີ ປ້າລຸງ ທາງພໍ່ລະບ່າວ. ໂດຍ ສະບາຍດີເດີເນາະ. ເອົ້າ ໂດຍ ລະບ່າວອັນໜິບອັນໝາກລະເບີດໃສ່ແດ່ ຟັງສຽງແດ່ ເພິ່ນສຽງຢາກແຫບໆ ຄ່ອຍໆ ພີ່ນ້ອງເອີຍເນາະ. ໂດຍ ຊົງເມື່ອຍຕະຫຼອດ. ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ. ກິນກັບຫຍັງມື້ນີ້? ກິນເນື້ອໝູ. ຮະ? ກິນໝູ ເນື້ອໝູ. ກິນຊີ້ນໝູ. ໂດຍ. ໂອ້ ພີ່ນ້ອງເອີຍເນາະ. ເອົາ ຂຸດໃຫ້ມັນເລິກອີກລູກຫຼ້າເນາະ. ເຈົ້າກັບໝາກມ່ວງຄືກັນເນາະ ໂຕນີ້ເນາະ. ໂດຍ. ເອົາສຽມຈົກແມ່ຂຸດເນາະ ເອົາສຽມຈົກຈຸ້ຍໆໆ ໃຫ້ມັນເລິກກວ່າເກົ່າກ່ອນເນາະ. ດິນມັນຢາກແຂງເນາະ ເປັນດິນແຮ່ພີ່ນ້ອງ. ຊື້ໝາກມ່ວງມາໃຫ້ນ້ອງເພິ່ນສອງຕົ້ນ ເພາະວ່າມັນແພງພີ່ນ້ອງເອີຍ ຕົ້ນໜຶ່ງ 150,000. ບໍ່ຈັນຢາກຊື້ມາໃຫ້ຫຼາຍກວ່ານີ້ຢູ່ ແຕ່ວ່າເງິນເບິດກ່ອນເນາະ. ໂດຍ ກໍເລີຍ ເອົາ ມື້ໜ້າໃຫ້ຖືກຫວຍລວຍເລກກ່ອນ. ຖືກຫວຍລວຍເລກອີກກ່ອນ ຊິຊື້ມາຝາກນ້ອງເພິ່ນອີກເນາະ. ມື້ນີ້ກໍບໍ່ມີ ກໍເທື່ອໜ້າກໍ ຂໍຂອບໃຈ ໃຫ້ລວຍໃຫ້ລ່ຳນັ້ນແຫຼະ. ເອົາອັນຂອງຕູ້ແມ່ ພີ່ ຂອງຕູ້ແມ່ ໝາກອັນ ໝາກດິນຈີ່ເດີ ຂອງຕູ້ແມ່ເດີ ໝາກດິນຈີ່ຢູ່ນີ້ເລີຍ ໝາກດິນຈີ່ເນາະ ຂຸດໂລດ. ໄດ້ແລ້ວເນາະ. ແລ້ວກໍ ພໍແລ້ວສ່ຳນີ້ ຢູ່ນີ້ມັນໃກ້ອັນນີ້ໂພດ. ເອົາຫຍັບມາອີກໄດ້ແມ່ ຢູ່ນີ້ກໍໄດ້. ໂອເຄ. ພໍສ່ຳນັ້ນບໍ່ລະບ່າວ? ແມ່ນ ເບິ່ງກ່ອນ ເອົາໃຫ້ມັນເລິກກວ່ານີ້ກໍໄດ້ ເພາະວ່າມັນໃຫຍ່ໄດ໋ຕົ້ນມັນເນາະ. ໄປແບກມາຢູ່ລູກ ບາດນີ້ ແບກຕົ້ນໄມ້ມາ ຕົ້ນໝາກມ່ວງເລືອກເອົາ ສົມເຈົ້າຊິເອົາໝາກມ່ວງຕົວໃດກໍເລືອກເອົາເນາະ ໃຫ້ແມ່ ໃຫ້ຜູ້ເປັນແມ່ລາວອັນ ໝາກດິນຈີ່ເນາະ. ເອົາມາເລືອກ ເຈົ້າຊິເອົາຕົວໃດ? ຂອງນ້ອງໄມ້ເພິ່ນຕົວນີ້ພີ່ນ້ອງເອີຍ ຂອງນ້ອງໄມ້ເອົາໝາກອັນໝາກມ່ວງໃຫຍ່ເນາະ. ໂດຍ ໝາກມ່ວງໂລນີ້ພີ່ນ້ອງເອີຍ ໝາກມ່ວງໃຫຍ່ໄດ໋ ໝາກມ່ວງຂອງນ້ອງໄມ້ນີ້. ໂດຍ ດ່າງຕຽມຖ່າຍຢູ່ເນາະ ຂອງນ້ອງໄມ້ນີ້ເປັນໝາກມ່ວງໂຕ້ນ ໝາກມ່ວງໃຫຍ່ເນາະ ອັນທີ່ເພິ່ນຂາຍໝາກເດືອງໆ ໃຫຍ່ໆ ນຳຕະຫຼາດນະເນາະ. ໂດຍ. ແຕ່ວ່າກົກຍັງນ້ອຍຢູ່ນີ້ພີ່ນ້ອງເອີຍ ງາມເນາະ. ໂດຍ. ກົກມັນຊິບໍ່ໃຫຍ່ເດີລູກເດີ. ໂດຍ. ແຕ່ວ່າມັນຊິປະມານສ່ຳກົກກ້ວຍນີ້ກໍເປັນໝາກແລ້ວເນາະ. ໂດຍ. ລອງເບິ່ງເນາະ ເອົາໃຫ້ນ້ອງເພິ່ນປູກເອງໄດ້ພີ່ນ້ອງເອີຍເນາະ. ອັນນີ້ເປັນໝາກມ່ວງແອັບເປິ້ນເນາະ ມ່ວງແອັບເປິ້ນ ສ່ຳໝາກມົນໆ ຄືຫົວນ້ອງເພິ່ນນີ້ແຫຼະ. ໂດຍ. ເນາະ ໃຫ້ນ້ອງເພິ່ນປູກຕົວນີ້. ໄດ້ແລ້ວນີ້ກໍນ້ອງເອີຍ ມີແຕ່ແກະອັນນີ້ອອກບາດນີ້. ມາ ແວ ແວນີ້ຄືຫຍັງ? ແກະ ແກະ ແລະ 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 ໂດຍ ແລະນີ້ແກະ. ໂດຍ. ແກະເລີຍ ແກະເລີຍ ແກະ ແກະ ແກະ. ເອົາ ພີ່ນ້ອງເອີຍເນາະ ສອນໃຫ້ພວກນ້ອງ ເບິ່ງນີ້ກໍໃສງາມແມ່ນຕິໂຕນີ້. ອັນອີ່ຫຍັງກໍຢູ່ຂ້າງນີ້? ບໍ່ຮູ້. ໂອ້ ອໍ ໝາກອັນນັ້ນເປັນໝາກເງາະ ເພິ່ນປູກອັນນັ້ນໃສ່ຊື່ໆ. ບາດມັນປົ່ງຂຶ້ນຊະກ່ອນ ເຈົ້າຈັ່ງຈີ້ມອອກເດີ. ໂດຍ. ມັນຊິງຳກັນກ່ອນເລີຍ. ແກະເລີຍລູກຫຼ້າ ປາດເລີຍ ປາດຖົງມັນອອກເດີ ສີດຳນີ້. ປາດເລີຍ ປາດເລີຍ. ແຕຣ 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 ແຕຣນີ້ຄືແກະບໍ່? ປາດ ປາດ ແກະຫັ້ນແຫຼະ. ເອົາ ດຽວ ຜູ້ນ້ອງເພິ່ນຢູ່ຝັ່ງນັ້ນເຈົ້າ. ແກະອອກເລີຍ. ຄັນບໍ່ແກະແຫຼະ ຮາກມັນຊິບໍ່ປົ່ງເນາະ. ໂຈມອອກເລີຍບາດນີ້ອ້າຍ. ປຶບ ໃຫ້ນ້ອງໄມ້ນ້ອງທາຍເພິ່ນຈັບສອງຄົນເພິ່ນເນາະ. ໂຈມລົງເລີຍລູກ. ປຶບ ເອົາເກາະໂຈມ. ເອົາເກາະນີ້ໂຈມບໍ່? ໂດຍ. ປຶບ ເອົາຂຶ້ນອີກລູກຫຼ້າ. ເອົາສະຂີ້ດິນມັນລົງອີກກ່ອນ. ຍໍຂຶ້ນກ່ອນ ຍໍຂຶ້ນ. ຍໍຂຶ້ນກ່ອນ. ເອົາ ຮ່ວມແຮງຮ່ວມໃຈກັນດີໆ. ສະຂີ້ດິນລົງກ່ອນບາດນີ້ ມັນເລິກໂພດ ມັນຊິຕາຍ. ໃຫ້ມັນພົ້ນດິນຂຶ້ນມາ. ສະລົງຫຼາຍໆ ຂີ້ດິນ. ໃຫ້ມັນຢູ່ປະມານນັ້ນ. ເອົາ ເລີ່ມ ໂອເຄ ອົມບາດນີ້. ຍັງອັນນັ້ນຢູ່ເນາະ ຍັງຢາກສູງຢູ່ໜ້ອຍໜຶ່ງ. ຢຽບລົງອີກ ຢຽບ ໃຫ້ອັນພໍ່ລາວຢຽບ. ໂອເຄ ປຶບ ປຶບ. ເອົານ້ຳມາຫົດບາດນີ້ລູກເອີຍເນາະ. ເອົາບົວຕັກນ້ຳມາຫົດເພິ່ນ. ງາມເດີຕົ້ນໝາກອັນນີ້ພີ່ນ້ອງ ເປັນຕົ້ນໝາກອັນ ໝາກມ່ວງແອັບເປິ້ນ ໝາກມ່ວງແອັບເປິ້ນເນາະ. ແລ້ວກະອັນມີໄມ້ ເອົາໄມ້ມາສັກໄວ້ອ້າຍ. ນີ້ເດ້ໄມ້ໂຕນີ້ ນີ້ນະ ນີ້ ກົດເອົາໂລດ. ມາສັກໄວ້. ເອົາຫຍັງຕອກເບິ່ງບາດ. ໂອເຄ ໂອ້ ໄດ້ແລ້ວ ງາມ. ໃຫ້ເພິ່ນເຜື່ອໄວ້ ມັນຈັ່ງບໍ່ເອນໄປທາງອື່ນ. ນີ້ໄດ້ແລ້ວ ໂອເຄເນາະ ງາມແລ້ວ. ເອົານ້ຳມາຫົດເດີ. ເອົາ ໂຕນີ້ແກະອີກລູກລະ ແກະເລີຍ. ໂຕນີ້ຂອງນ້ອງ ນ້ອງໄມ້ເນາະ. ບາດມັນໃຫຍ່ ຢ່າລືມເກັບມາຝາກລາວບ່າວນີ້ເດີ. ໂດຍ. ຄຳລາວບ່າວບໍ່ໄດ້ມາກໍສົ່ງລູກ ສົ່ງໝາກມັນສົ່ງເມືອໃຫ້ລາວບ່າວກິນຢູ່ເຊໂນພຸ້ນເດີ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ປູກຕົ້ນໄມ້ກໍຫວັງຜົນເນາະ ພີ່ນ້ອງເນາະ ຄົນເຮົາກໍໄດ້. ໂອເຄເນາະ ເອົາລົງເບິ່ງຢູ່ ມັນໄດ້ແລ້ວບໍ່ຈັກ. ເກາະ ເອົາເກາະ. ໂອ້ ຄືຊິເປັນໝາກດົກຢູ່ພີ່ນ້ອງເອີຍ ເພາະວ່າພໍ່ແມ່ລາວຫຸ້ມຊ່ອຍກັນດີໆເດ້ເນາະ. ຮຶບ ໂອ້ ພໍດີເລີຍ. ເອົາສະລົງເລີຍບາດນີ້ເນາະ. ຄືຊິເປັນໝາກຫຼາຍຢູ່ດອກ ເພາະວ່າເພິ່ນຊ່ອຍກັນແຮງ. ເປັນໄມ້ເນາະ. ເປັນໝາກເປັນໃນ ເປັນໝາກ ອັນມື້ນີ້ວັນສຸກເນາະ. ວັນສຸກ ວັນສຸກ. ໂອ້ ວັນສຸກນີ້ດີເດ້ພີ່ນ້ອງເອີຍ. ກົກໝາກ ໝາກສຸກຍິ່ງຕົ້ນງາມ ວັນສຸກນີ້ພີ່ນ້ອງເອີຍເນາະ. ໂອ້ ກໍໄດ້ແລ່ນ ໄດ້ແລ່ນ. ເພິ່ນ ໂອ້ ໄດ້ອັນໂຕແລ່ນ. ເອົາໄມ້ມາສັກອີກອ້າຍ ສັກຄືໂຕນັ້ນ. ເອົາໂຕອັນໄມ້ອັນເດ້ໆ ໄມ້ ໄມ້ມາໃສ່ ຢຽບແໜ້ນໆ ລູກຫຼ້າ. ໂອເຄ ງາມບາດນີ້ ງາມ ເນາະ. ອັນນີ້ຂອງນ້ອງໄມ້ໂຕນີ້ພີ່ນ້ອງເອີຍ ໂຕນັ້ນຂອງນ້ອງທາຍເນາະ ຢູ່ໃກ້ກັນ. ໄດ້ແລ້ວນີ້ກໍເນາະ ປູກໄວ້. ມັນບໍ່ມີແບ້ກໍບໍ່ຕ້ອງອັນນັ້ນເນາະ. ແບ້ບໍ່ມີ ໄລ່ເອົາລູກຫຼານເນາະ. ໄດ້ແລ້ວເນາະ ມາຫົດ ມາຫົດ. ເອົາ ພີ່ນ້ອງເອີຍເນາະ ປູກຢູ່ຫຼັງບ້ານເດີເນາະ ຫຼັງບ້ານນ້ອງເພິ່ນ. ເຮືອນກໍຊິປຸກເຂົ້າໄປປະມານພໍ່ເພິ່ນຢືນພຸ້ນແຫຼະເນາະ. ເສົາເຮືອນກໍຊິຕັ້ງຢູ່ປະມານພຸ້ນ ຄຳວ່າປຸກເຮືອນປິ່ນໜ້າລົງໄປພຸ້ນ ພີ່ນ້ອງເອີຍ ກໍເຫຼືອຢູ່ເນາະ. ທາງພີ້ເປັນຫຼັງບ້ານ ເປັນຮົ່ມມຸງປູກ. ເອົາ ໂຕນີ້ຂອງຕູ້ແມ່ເພິ່ນເນາະ. ໂອ້ ຕູ້ແມ່ເພິ່ນຢາກໄດ້ດິນຢູ່ດິນອ່ອນຊ້ຳເນາະ. ງາມເດ້ນີ້ພີ່ນ້ອງ ໝາກດິນຈີ່ໂຕນີ້. ພໍດີເລີຍ ຂຶ້ນໄປມຸງນີ້ເລີຍ ເປັນຮົ່ມເລີຍ. ມັນບໍ່ມີຝຸ່ນເນາະ ຂອງເຈົ້າບໍ່ມີຝຸ່ນ. ຖ້າມີຝຸ່ນກໍເອົາຝຸ່ນມາໃສ່ນຳນັ້ນແຫຼະ ເອົາຂີ້ຝຸ່ນ ຂີ້ຝຸ່ນຂີ້ໄກ່ມາໃສ່ ມັນຈະງາມ. ປາດ ເອົາຂີ້ດິນລົງໄປອີກ ໂຕນີ້ມັນເລິກໂພດເນາະ ຕົ້ນນ້ອຍ. ໝາກດິນຈີ່ໂຕນີ້ ໃຜຢູ່ນ້ຳຫົດກໍຢູ່ໜອງໂລດເນາະ. ໂດຍ ສະບາຍ ປູກຜັກປູກຫຍ້າຢູ່ຫັ້ນ. ໂອ້ຍ ຄັກພີ່ນ້ອງ ພາກັນຫິ້ວຂຶ້ນມາເລີຍ. ປຶບ ໄດ້ແລ້ວຫັ້ນເລີຍ ສະຂີ້ດິນລົງເລີຍບາດນີ້. ໂອ້ຍ ຫຸ້ມ ຈັບ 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 ພາກັນຈັບຕົ້ນມັນ ມັນຈັ່ງເປັນໝາກ. ເອົາ ຍົງ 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 ຍົງຄືຫຍັງອ້າຍ? ຈັບ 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 ຈັບ. ໂອ້ ຍົງ ຍົງນີ້ຈັບເດີພີ່ນ້ອງເດີເນາະ. ໂດຍ ຍົງ ຍົງ ອະຍົງ ອະຍົງ ຍົງ ຍົງ ຈັບ ຈັບ ຈັບ. ພາກັນປູກຕົ້ນໄມ້ມື້ນີ້ພີ່ນ້ອງເອີຍເນາະ. ປູກຕົ້ນໄມ້ນີ້ກະມີປະໂຫຍດຫຼາຍຢ່າງ ນອກຈາກເຮົາໄດ້ກິນໝາກແລ້ວ ຍັງເຮັດໃຫ້ອັນວ່າໂລກເຮົາເຢັນເນາະ ໂລກບໍ່ຮ້ອນ ເປັນໂລກສີຂຽວ. ປູກຕົ້ນໄມ້ທົດແທນ ເຮົາທຳລາຍໄປຈັກຕົ້ນເກາະ ຈັກຕົ້ນ? ໜຶ່ງ ສອງ ສອງເນາະ ສອງ ສາມ ມັນຫຼາຍຕົ້ນ. ຫຼາຍຕົ້ນແລ້ວ ອັນເພິ່ນໄຖອອກຫຼາຍມື້ນະ. ມື້ນີ້ເຮົາມາປູກແທນເພິ່ນເນາະ. ໂດຍ ປູກແທນ ມັນຈັ່ງ ອັນນັ້ນ ມັນຈັ່ງອັນວ່າ ໂລກຈັ່ງບໍ່ຮ້ອນເນາະ. ເອົານ້ຳມາຫົດເລີຍລູກບາດນີ້. ອັນນີ້ໝາກດິ້ນຈີ່ເດີພີ່ນ້ອງເດີ. ເອົາ ທີນີ້ພາກັນປູກຕົ້ນໝາກນາວບາດນີ້. ໝາກນາວນີ້ໃຫ້ຢູ່ແຖວນີ້ແຫຼະເນາະ ເປັນສວນ ເປັນໝາກນາວອັນວ່ານ້ອຍພີ່ນ້ອງ ເປັນໝາກນາວກິນນ້ຳ ແລ້ວກໍປູກພຸ້ນອັນໜຶ່ງເນາະ. ໂດຍ ໃຫ້ມັນຢູ່ຈຸດນີ້ເລີຍໂຕນີ້ ສ່ຳຊິກິນນີ້ພີ່ນ້ອງເອີຍເນາະ. ຕົ້ນໝາກນາວ ອັນນີ້ຕົ້ນໜຶ່ງ ຕົ້ນລະແສນພຸ້ນໃດ໋ພີ່ນ້ອງເອີຍເນາະ. ເປັນເພິ່ນເພາະກິ່ງມັນ ເມື່ອກ່ອນເນາະ ຍັງເປັນໝາກເລີຍພີ່ນ້ອງເອີຍເນາະ. ຫາກໍຊື້ມາກໍເປັນໝາກເລີຍ. ໂດຍ ໂອ້ ໄດ້ກິນໄວອີ່ຫຼີນີ້ເນາະ. ໝາກມ່ວງກໍ 2 ປີໄດ້ກິນແລ້ວໄດ໋ ໝາກມ່ວງຫັ້ນ ກໍເປັນໝາກແລ້ວເນາະ. ພໍແລ້ວ ຂຸດສ່ຳນັ້ນອ້າຍ ມັນເລິກແລ້ວເນາະ. ແກະເລີຍບາດນີ້ ແກະເລີຍ ປູກເລີຍ. ເອົາລົງ ເອົາລົງ ແກະອອກ. ກິນນຳ ປີໜຶ່ງ 2 ປີໄດ້ກິນໂລດ ພີ່ນ້ອງເອີຍ. ປູກນັ້ນໄດ້ກິນງ່າຍ. ແກະອອກ ແກະອອກ ພາກັນປູກ ພານ້ອງເພິ່ນປູກອັນໝາກນາວ. ໝາກນາວນີ້ກໍຈຳເປັນເນາະອ້າຍເນາະ. ໂດຍ ເຫຼືອກິນກໍເອົາອອກໄປຂາຍຢູ່ຕະຫຼາດກໍໄດ້ໂຕນີ້ເດີ. ກໍມີລາຄາຄືກັນນັ້ນແຫຼະ. ແມ່ນ ໝາກສອງສາມໝາກ 5000 ພຸ້ນເດ້. ບໍ່ແມ່ນນ້ອຍ. ຕຳໝາກຫຸ່ງໝາກຮວາຍເນາະ ໃສ່ແຈ່ວໃສ່ຫຍັງສະບາຍ. ຈັບ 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 ໂຈມມາເລີຍ. ເຕັ້ນ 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 ໂອເຄ ເອີບ ຍໍປຶບ ເອີຍ ໂອ້ຍ ພີ່ນ້ອງ ຊ່ອຍກັນຄັກອີ່ຫຼີເນາະ ແມ່ລາວ. ເອົາຂຶ້ນມາອີກ ເອົາຊາກຂີ້ດິນລົງ ໃຫ້ມັນຂຶ້ນມາຈາກຂີ້ດິນອີກກ່ອນ ມັນເລິກໂພດ ມັນຊິຕາຍ. ເອີບ ຈຶບ ຈັບ ໂອເຄ ໂອເຄ ມາລົງບາດນີ້. ລົງ ໃຫ້ເພິ່ນຢູ່ສ່ຳນັ້ນແຫຼະ ໄດ້ ໂອເຄ. ລົງ ເອົາບາດນີ້ ຍາມແລ້ງຊະກ່ອນຈັ່ງເອົາຝຸ່ນໃສ່ ຍາມນີ້ເອົາຝຸ່ນໃສ່ ຢ່າເພິ່ນຊິຕາຍ ເພາະວ່າມັນນັ້ນໂພດ ມັນຢ້ານມັນໂດມນ້ຳໂພດ. ດິນມັນງາມຢູ່ດອກ ດິນເພິ່ນພີ່ນ້ອງເອີຍເນາະ ບໍ່ຄືທາງບ້ານເຮົາ ບ້ານເຮົາດິນມັນແຫ້ງ. ນີ້ເອົາສະລົງມາໂລດ ຂີ້ດິນນັ້ນ ສະລົງມາ ມັນຈະງາມ ດິນປ່າ ດິນອັນນີ້. ໂອເຄ ໄດ້ແລ້ວເນາະ ຢຽບເລີຍບາດນີ້. ເຕັ້ນ ເຕັ້ນເລີຍ. ໂອເຄ ຄັນມື້ໃດແດດຈັ່ງ ແດດຊະກ່ອນຈັ່ງຫົດເດີລູກເດີ. ມື້ໃດມັນແດດໆ ມັນຝົນບໍ່ຕົກມາຫົດເນາະ. ໂດຍ ບໍ່ໃຫ້ເພິ່ນຂາດນ້ຳ. ຄັນຝົນຕົກຄືຄູ່ມື້ນີ້ກະບໍ່ຫົດກໍໄດ້ພີ່ນ້ອງ. ເນາະ ເອົາ ຍັງອີກຕົ້ນໜຶ່ງບາດນີ້. ນີ້ເອົາມຸງໂພນນີ້ບໍ່? ແມ່ນ ເອົາມຸງນີ້ໂລດ ເອົາມຸງນີ້ແຫຼະ. ແຖວນັ້ນໄດ້ຈັ່ງ ບໍ່ເອົາ ບໍ່ປູກຄິມກໍຢ່າ ມັນ ເພື່ອມັນ ງ່າມັນເຕີງອອກ ດຽວມັນຊິອອກໄປນອກ ບ່ອນນີ້ເນາະ. ແມ່ນ ປູກເບິ່ງເນາະ. ນີ້ອ້າຍຊັ້ນກໍມາປູກຢູ່ພີ້ ມັນໃຫ້ມັນຢູ່ໃກ້ກັນໂລດ. ນີ້ໝ່ອງນີ້ ຢູ່ໝ່ອງນີ້ ນີ້ໝ່ອງນີ້ບໍ່? ໝ່ອງນີ້ແຫຼະ ໝ່ອງນີ້ ນີ້ໂລດ ຂຸດຢູ່ນີ້ໂລດ ໃຫ້ເພິ່ນຢູ່ໝ່ອງດຽວກັນໂລດ. ໂອເຄ ມັນບໍ່ໄດ້ກົກໃຫຍ່ປານນັ້ນດອກ. ອໍ ດິນງາມເນາະ. ໂດຍ ງາມເລີຍ. ເອົາ ພຸ້ນກໍໄວ້ປູກຜັກປູກຫຍ້າໝົດເລີຍເນາະ. ພາກັນເສຍອອກຫຍ້າບາດນີ້ເດີ. ໃຫ້ມັນມີຫຍ້າ. ມັນຊິມີຕົ້ນອັນນັ້ນຢູ່ ມັນຊິມີໃນໝາກອັນເງາະ ໝາກອັນນັ້ນນະ ຢູ່ໃນ ແລ້ວມັນຊິອອກຂຶ້ນມາຢູ່ບໍ່ໄດ້. ພໍແລ້ວເນາະ ເລິກສ່ຳນີ້ເນາະ. ໄດ້ແລ້ວຫັ້ນເນາະ. ແກະ ເອົາແກະເດີ ແກະ ເອົາຕົວນັ້ນ. ອຶບ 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 ຍໍ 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 ສາມັກຄີກັນດີໆ ພີ່ນ້ອງເນາະ. ພໍ່ແມ່ລູກເນາະ. ໂອ້ຍ ຊິມີນ້ອງຊາຍອີກສອງຄົນເນາະ. ນ້ອງຊາຍສອງຄົນກັບຜູ້ຍິງຜູ້ໜຶ່ງບໍ່? ໂດຍ. ເອີ. ເອີ ດຶງອອກໂລດ. ເອີ ໄດ້ແລ້ວ ຍໍຂຶ້ນເລີຍ ຍໍຂຶ້ນເລີຍ. ພວກເພິ່ນບໍ່ເຄີຍໄດ້ເດ້ພີ່ນ້ອງ ບໍ່ເຄີຍໄດ້ຈັກເທື່ອບໍ່ແບບນີ້? ບໍ່ເຄີຍ. ເອີ ເນາະ ເພິ່ນກໍທະນຸດຖະໜອມ ຢ້ານມັນຫັກມັນເພຢູ່ເນາະ. ຈັບຂຶ້ນມາແຮງໆໂລດ ບໍ່ເປັນຫຍັງ. ຍໍຂຶ້ນເລີຍ ເອີ ເຢີມ ເອົາສະຂີ້ດິນລົງບາດນີ້. ດິນເພິ່ນບໍ່ໃສ່ຝຸ່ນກໍງາມດອກພີ່ນ້ອງ ມີແຕ່ຊຸມເຈົ້າເສຍຫຍ້ານີ້. ມີແຕ່ຊິ ອັນນັ້ນຫົວສີໄຄບໍ່ຊຽງເພິ່ນປູກເນາະ. ໂດຍ. ໂດຍ. ເອີ ຊ່ວງນັ້ນມັນກໍງາມເລີຍນີ້ພີ່ນ້ອງເອີຍ. ປູກເລີຍ ປູກຫົວສີໄຄນີ້ກໍມັນດີຢ່າງ ງູບໍ່ມາ ງູບໍ່ມາໃກ້. ໂດຍ. ມັນຢ້ານຫົວສີໄຄ. ຢ້ານຕົ້ນນ້ຳນີ້ເນາະ. ແມ່ນ. ຄັນມັນມາກະ ມັນກໍຫຼົບໜີ ກໍເຂົ້າກົບເຫັນກໍ ແມ່ນ ຕົ້ມໃສ່ ມັນມາແລ້ວ ມັນພໍ້ອັນວ່າຫົວສີໄຄແລ້ວມັນປົບໂລດງູນະ. ເອີ ເອົານ້ຳມາຫົດລູກ. ດຳນາ. ເອີ ນ້ຳຫົດເລີຍ. ເອົາ ບາດນີ້ມີແຕ່ລໍແຕ່ເພິ່ນອອກໝາກອອກຜົນເທົ່ານັ້ນ ບາດນີ້ພີ່ນ້ອງເອີຍ. ພາກັນເບິ່ງກັນແລເດີ ໃຫ້ມັນໄດ້ກິນຍ້ອນເດີ. ເອີ ພີ່ນ້ອງເອີຍເນາະ ມື້ໃດກໍມັນ ເອົາ ໄປ ລອງຂຶ້ນໄປເບິ່ງຢູ່ພຸ້ນພີ່ນ້ອງເອີຍເນາະ. ຮູ້ສຶກວ່າແມ່ມັນມີໝາກແລ້ວບໍ່ຫັ້ນເນາະ? ໂດຍ. ອໍ ປູກຫາ ກະປູກໄດ້ໝາກແລ້ວພີ່ນ້ອງເອີຍ. ໂອ້ຍເນາະ ປູກໄດ້ໝາກແລ້ວນີ້. ໄດ້ກິນແລ້ວ. ປາດ ໝາກລິ້ນຈີ່. ໂອ້ ກົກນ້ອຍໆກໍເປັນໝາກອັນນີ້ລູກ. ໂດຍ. ຄືປູກເປັນແທ້ອັນນີ້ ຊ່າງເຮັດແທ້ອັນນີ້ເນາະ. ຮະ ໂອ້ ມີຫຍັງເນາະນີ້ພີ່ນ້ອງເອີຍ? ແລ່ນ ແລ່ນ. ປາດ ເຫັນແລ້ວປຸດໆເດ້. ເຈົ້າອັນຫາມາເອງບໍ່ລູກອັນນີ້ເນາະ? ເອີ ຫາເອງ. ອຸ້ຍ ແມ່ໄຂ່ໄດ໋ນີ້ເນາະ. ອໍ ເຈົ້າຊິຂາຍເທົ່າໃດລູກອັນນີ້? 300,000. 300,000 ພຸ້ນ. ລະວ່າບໍ່ມີໝ່ອງເຮັດນັ້ນ ລະວ່າບໍ່ໄດ້ຂ້າເພິ່ນເດ້ລູກເນາະ. ເອີ ເພິ່ນຊິຂາຍ 300,000. ອັນລະວ່າບໍ່ໄດ້ກິນເດ້. ເອີ ລະວ່າບໍ່ໄດ້ກິນ ຫາອັນຂາຍໃຫ້ຜູ້ອື່ນກ່ອນເດີ. ເອີ ຖ້າມັນບໍ່ໄດ້ແລ້ວຈັ່ງອັນວ່າກັນເດີເນາະ. ຂອບໃຈຫຼາຍໆນ້ອງ. ລະວ່າບໍ່ໄດ້ກິນເນາະ. ແລ່ນພີ່ນ້ອງ ໂອ້ ໂຕແລ່ນ. ຊຸມເຈົ້າກິນບໍ່? ຮະ? ກິນ. ກິນຢູ່ບໍ່? ເອີ ພີ່ນ້ອງເອີຍເນາະ ຢາກຢູ່ບໍ່? ຢາກຢູ່. ອຸ້ຍ ບໍ່ຂ້າເພິ່ນກໍຢ່າເນາະ ເພິ່ນຍັງເປັນນັ້ນຢູ່ ບໍ່ກ້າຂ້າເດ້ ເຂົາເວົ້າກໍໄດ້ເນາະ. 300,000 ກີບ ຜູ້ 500 ບາດ ໂຕໜຶ່ງເນາະ. ບໍ່ມີເງິນເດ້ ມັນແພງ ເນາະ. ພີ່ໆ ມາເບິ່ງນີ້ ໂອ້ ພີ່ນ້ອງເອີຍເນາະ ໄດ້ກິນແລ້ວເປັນໝາກແລ້ວ ເນາະ. ຫາກະປູກໄດ້ເປັນໝາກແລ້ວນີ້. ເອົາດູອີ່ຫຼ້າ ປິດຢູ່ຫັ້ນ ດຶງເອົາເລີຍເນາະ. ໂອ້ ໝາກລິ້ນຈີ່ ປູກປຸບໄດ້ກິນປັບໂລດ ອັນນີ້ພີ່ນ້ອງເອີຍເນາະ ກໍຄັກແລ້ວອັນນີ້. ໂດຍ. ເນາະ ເອົາ ເອົາໄວ້ປັນກັນກິນເດີ. ໂດຍ. ເອີ ນີ້ແຫຼະນີ້ພີ່ນ້ອງເອີຍເນາະ ປູກສິ່ງໃດກໍໄດ້ກິນສິ່ງນັ້ນເນາະ. ໂດຍ. ໂອ້ ຄັກນີ້ພີ່ນ້ອງເອີຍ ປູກຄາວດຽວໄດ້ກິນໝາກໂລດ. ໂດຍ. ເອີ ສ່ວນໃນໝາກມ່ວງອີກເດີເນາະ. ໂດຍ. ໝາກມ່ວງສ່ວນໃນກໍຊິເປັນອີກພີ່ນ້ອງເອີຍເນາະ ເປັນໝາກໄວ ອີກກິນ. ດີໃຈນຳເດີ ຄົວໃຫ້ມັນໃຫຍ່ເດີ ບໍ່ໃຫ້ເດັກນ້ອຍມາປິດໃບມັນເດີ. ບອກເພິ່ນເດີ ບອກລູກ ບອກອັນເດີ ບອກນ້ອງໆຫັ້ນ ເອີ ລະວັງເດີພີ່ນ້ອງເອີຍເນາະ. ເອີ ພາກັນ ຢ່າພາກັນມາອັນກັນຮື້ກັນຖອນເດີ ໃຫ້ມັນໃຫຍ່ເດີບາດນີ້ເດີ. ໂດຍ. ໂດຍ. ເອີ ທຳໃຫ້ເອົາເນາະ. ເອົາ ໂອເຄ ມື້ນີ້ທາງລາວບ່າວຊິໄປທາງອື່ນຕໍ່ກ່ອນເນາະ. ດຽວລາວບ່າວຊ່ວງຄ່ຳຊິເຂົ້າໄປຫາໃໝ່ອີກເດີ. ໂດຍ ເນາະ. ເອົາ ຂອບໃຈ. ຂອບໃຈເດີ ທາງຜູ້ໃຫຍ່ດີ ໃຫ້ໂຊກດີມີແຮງນີ້ເດີ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນ ເງິນລ້ານ. ຂອບໃຈທາງທີມງານທຸກຄົນ ໂດຍ ມີແຕ່ໂຊກດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ. ແທບ FC ຂອບໃຈເດີ ແທບ FC ກົດໄລກົດແຊເດີ ຊ່ອງບ່າວຈັນນີ້ເດີ. ໂດຍ ຂອບໃຈເນາະ. ເອົາໄປຝາກອັນນ້ອງໆເພິ່ນກິນເດີ. ໂດຍ ລາວບ່າວນີ້ແຫຼະຊື້ມາໃຫ້ພີ່ນ້ອງເອີຍເນາະ. ໝາກໄມ້ກໍຊື້ມາໃຫ້ ຕົ້ນໄມ້ກໍຊື້ມາໃຫ້ເດີ. ຢ່າພາກັນປິດໃບມັນເດີບັດນີ້ເດີ. ໂດຍ ໂອເຄ ຮັກສາເອົາ ບາຍບາຍເນາະ. ມື້ນີ້ໄປແລ້ວ ສະບາຍດີເນາະ. ໂອ້ຍ ພີ່ນ້ອງເອີຍເນາະ ອັນພາກັນຫາກິນເຂົ້າກິນນ້ຳເດີລູກເດີເນາະ. ຊົງຊິເປັນຕາເມື່ອຍແຮງພີ່ນ້ອງເອີຍ ນ້ອງມາຍເພິ່ນເນາະ ເຮັດຕະຫຼອດເບິດມື້ເບິດເວັນເດີ. ເອົາ ປູກແລ້ວພີ່ນ້ອງເອີຍເນາະ ຫ້າຕົ້ນເນາະ ຫ້າຕົ້ນ ໜຶ່ງ ສອງ ສາມ ສີ່ ຫ້າຕົ້ນເນາະ. ປັນກັນກິນເດີ. ບາດແລ້ວບາດມັນໃຫຍ່ຈັ່ງມາກິນນຳນ້ອງເພິ່ນໃໝ່ເນາະ. ພາກັນປູກໃຫ້ມັນໄດ້ເດີ. ເດ້ ຜູ້ທາງນັ້ນກະທາງຕູ້ພໍ່ເພິ່ນປູກອີກ ພີ່ນ້ອງເອີຍ ທາງນັ້ນເນາະ ກະຊິປະມານນັ້ນເນາະ. ໄປ ທາງບ່າວຈັນກະຊິເດີນທາງໄປທາງອື່ນທາງໄກຕໍ່ກ່ອນ ພີ່ນ້ອງເນາະ. ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ສະບາຍດີ ສະຫວັດດີເບິດສູ່ຄູ່ສູ່ຄົນເນາະ. ຂອບມຸກຂອບໃຈຫຼາຍໆທີ່ເຂົ້າຕິດຕາມ ແລະ ເບິ່ງຊົມຄລິບນ້ອງເພິ່ນ. ມື້ນີ້ພານ້ອງເພິ່ນມາປູກຕົ້ນໄມ້ ພີ່ນ້ອງເອີຍເນາະ ກະຖືວ່າ ຮຽບຮ້ອຍໄປດ້ວຍດີເນາະ. ຕົ້ນໄມ້ບ້ານເພິ່ນນະ ຊື່ຊິປູກງ່າຍລ້ຽງໄວຢູ່ ພີ່ນ້ອງເອີຍເນາະ ເພາະວ່າມັນເປັນດິນງາມ ດິນບໍ່ຄືບ້ານເຮົາເນາະ ເປັນດິນພູເນາະ ດິນດຳໆນີ້ ພີ່ນ້ອງເຫັນບໍ່ ຄ້າຍໆກັບຝັ່ງໄທໂລດດິນນີ້ເນາະ. ຕິດຕາມເບິ່ງເນາະ ກະປູກເວັ້ນໄລຍະຫ່າງໄວ້ຢູ່ ພີ່ນ້ອງເອີຍເນາະ. ພື້ນທີ່ເຮັດເຮືອນເພິ່ນກະຫຍັບມາພີ້ບາດແລ້ວເນາະ ກະຍັງກວ້າງຂວາງ ກະປູກທົດແທນຊ່ອງວ່າງເນາະ. ປູກທາງລຸ່ມພຸ້ນ ອັນວ່າໃຫ້ເພິ່ນປູກອັນວ່າແນວກິນ ຕົ້ນເປັນຜັກເປັນຫຍ້ານັ້ນ ພີ່ນ້ອງເອີຍ ທາງນັ້ນເນາະ ເໝາະຢູ່ ເພາະວ່ານ້ຳຢູ່ໃກ້ໆເນາະ ຫິ້ວນ້ຳຫິ້ວໃນ ຫົດ ພີ່ນ້ອງເອີຍ. ໄປເນາະ ເດີນທາງໄປທາງອື່ນກ່ອນ ພີ່ນ້ອງເອີຍ ເຈີກັນໃໝ່ເດີ. ຂອບໃຈຫຼາຍໆ ສະບາຍດີ ພີ່ນ້ອງເອີຍເນາະ. ຝົນຕົກເບິດມື້ເບິດເວັນ ພີ່ນ້ອງເອີຍ ມື້ນີ້ເນາະ. ກີ້ນີ້ກໍຈາກໆລົງມາ ແລ່ນໄປແລ່ນມາເນາະ ຮອດລະດູຝົນ ພີ່ນ້ອງເອີຍເນາະ. ຢູ່ເມືອງຟ້າມີແຕ່ແດດກັບຝົນ ພີ່ນ້ອງເອີຍ ຢູ່ເມືອງຄົນມີແຕ່ກິນແລະກໍສ້າງສາເນາະ. ເປັນກົງຈັກຊີວິດເນາະ ດີ້ນລົນເພື່ອປາກເພື່ອທ້ອງກັນທັງນັ້ນ ຜູ້ໃດກໍໄດ້. ໄປ.